ຂວັນໃຈໃຫ້ລູກຄ້າຫຼາຍກວ່າບ້ານ ແລະ ນີ້ຄືສະໂລແກນຂອງບໍລິສັດຂອງພວກເຮົາ ກໍຍ້ອນວ່າເຮົາເປັນທີ່ປຶກສາໃຫ້ກັບລູກຄ້າຫຼາຍກວ່າເຮັດເຮືອນ. ບໍລິສັດຂວັນໃຈຊັບແຄຄວາມຮູ້ສຶກຂອງລູກຄ້າມາເປັນອັນດັບໜຶ່ງ. ບ້ານກໍເປັນສິ່ງທີ່ສຳຄັນ ແຕ່ຄວາມຮູ້ສຶກຂອງຄົນສຳຄັນກວ່າ. ນີ້ຈະເປັນພິທີລົງເສົາເອກອາພາດເມັນຫຼັງສອງຊັ້ນ ຊຶ່ງສະຖານທີ່ຕັ້ງແມ່ນບ້ານໂຄກສີວິໄລ ຫຼັກ 23. ຂໍຂອບໃຈທັງລູກຄ້າ ຄອບຄົວນາງປອກ ໄຊສົງຄາມ ທີ່ໄວ້ວາງໃຈໃຫ້ບໍລິສັດຂອງພວກເຮົາເຂົ້າມາເປັນສ່ວນໜຶ່ງໃນການດູແລໂຄງການກໍ່ສ້າງ. ສຳລັບໃຜທີ່ຍັງບໍ່ຮູ້ວ່າບໍລິສັດເຮົາເຮັດຫຍັງ, ຊຶ່ງບໍລິສັດຂວັນໃຈຊັບແມ່ນຈະຮັບອອກແບບ, ຮັບເໝົາກໍ່ສ້າງ, ຄິດໄລ່ປະເມີນລາຄາ, ແຕ້ມແບບ 2D ແລະ 3D ແລະ ຍັງໃຫ້ຄຳປຶກສາກ່ຽວກັບການສ້າງເຮືອນພ້ອມ. ທາງບໍລິສັດຈະໃຫ້ຄວາມສຳຄັນກັບພິທີການລົງເສົາເອກຂອງທຸກໆໂຄງການ, ທຸກບ້ານ, ທຸກຫຼັງ, ເພາະວ່າເສົາເອກເປັນເສົາຄ້ຳຄູນໃຫ້ແກ່ບ້ານ, ໃຫ້ບ້ານຢູ່ເຢັນເປັນສຸກ, ຄ້ຳຄູນຊີວິດການເປັນຢູ່ຂອງຄົນໃນບ້ານ ແລະ ຊ່ວຍໃຫ້ໄລຍະການສ້າງບ້ານລາບລື່ນເປັນໄປດ້ວຍດີ. ທັງນີ້ກໍຂຶ້ນກັບຄວາມເຊື່ອສ່ວນບຸກຄົນ. ຖ້າຈະໃຫ້ປຽບທຽບ, ພິທີການຕັ້ງເສົາເອກຄືການເລີ່ມຕົ້ນໃນການກໍ່ສ້າງເຮືອນ, ເປັນເສົາເອກເສົາຂວັນທີ່ເຈົ້າຂອງໂຄງການ ແລະ ຜູ້ຮັບເໝົາສາມາດເຮັດພ້ອມກັນໄດ້. ທາງບໍລິສັດຂວັນໃຈຊັບຂໍຂອບໃຈກັບລູກຄ້າທີ່ໃຫ້ຄວາມເຊື່ອໝັ້ນກັບບໍລິສັດ. ຫຼັງຈາກທີ່ແລ້ວພິທີແລ້ວກໍສັງສັນກິນລ້ຽງກັບເຈົ້າຂອງໂຄງການນຳເລັກນ້ອຍ. ແລະ ທີ່ຂາດບໍ່ໄດ້ເລີຍກໍຄືທີມງານການກໍ່ສ້າງ, ຜູ້ທີ່ຢູ່ເບື້ອງຫຼັງ ຫຼື ຢູ່ພາກສະໜາມ ຫຼື ຢູ່ຫ້ອງການ, ທຸກຄົນແມ່ນມີຄວາມສຳຄັນຕໍ່ບໍລິສັດ. ບໍລິສັດຈະເຕີບໂຕ ຫຼື ຂັບເຄື່ອນໄປໜ້າ ກໍຍ້ອນຄົນເຫຼົ່ານີ້. ໃຜທີ່ສົນໃຈຢາກອອກແບບບ້ານຂຶ້ນ 2D 3D ສາມາດເຂົ້າມາຕິດຕໍ່ກັບທາງບໍລິສັດໄດ້ເລີຍ. ທາງບໍລິສັດຍິນດີໃຫ້ຄຳປຶກສາ ພ້ອມໃຫ້ຄຳແນະນຳກ່ຽວກັບບ້ານ. ສາມາດຕິດຕາມຜົນງານຂອງພວກເຮົາໄດ້ຕາມຊ່ອງທາງນີ້ເລີຍເດີ້.